ນຂະແໜງການສຶກສາ, ເຊິ່ງວ່າທາງໂຮງຮຽນ ມສ ເມືອງໄຊ ແຂວງອຸດົມໄຊ ໄດ້ຈັດກິດຈະກຳຖາມຕອບວິທະຍາສາດປະຈຳສົກຮຽນ 2024 ຫາ 2025 ເນື່ອງໃນໂອກາດໃນການຈັດຕັ້ງປະຕິບັດສາມຂໍ້ແຂ່ງຂັນ ຫ້າຫຼັກມູນຂອງຂະແໜງການສຶກສາໃຫ້ປາກົດຜົນເປັນຈິງ. ໂຮງຮຽນ ມສ ເມືອງໄຊ ຮ່ວມກັບສະມາຄົມພໍ່ແມ່ນັກຮຽນ ແລະ ຜູ້ປົກຄອງນັກຮຽນ ໄດ້ຈັດກິດຈະກຳຖາມຕອບວິທະຍາສາດ, ປະກວດສິລະປະວັນນະຄະດີ ແລະ ຊຸດປະດິດ ຈາກສິ່ງເສດເຫຼືອ ປະຈຳສົກຮຽນ 2024 ຫາ 2025 ຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ຈັນເພັງ ປັນຍາສັກ ຮັກສາການອຳນວຍການ ມສ ເມືອງໄຊ, ມີພະນັກງານຄູອາຈານ, ບັນດາຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ທ່ານ ຈັນເພັງ ປັນຍາສັກ ກ່າວວ່າ ການຈັດງານຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນສຳລັບຄູອາຈານ ແລະ ນັກຮຽນໃນແຕ່ລະຊັ້ນຮຽນ ແຕ່ ມ.1 ຫາ ມ.7 ເປັນການສະແດງອອກໝາກຜົນຂອງຄູອາຈານ ທີ່ໄດ້ຖ່າຍທອດຄວາມຮູ້ຈາກຜູ້ທີ່ຮູ້ໄປສູ່ຜູ້ທີ່ຍັງບໍ່ທັນຮູ້, ຈາກຜູ້ທີ່ຂຽນ ແລະ ແຕ້ມໄປສູ່ຜູ້ທີ່ຍັງບໍ່ທັນໄດ້ຂຽນ ແລະ ຍັງບໍ່ທັນໄດ້ແຕ້ມເປັນ, ຈາກຜູ້ທີ່ຮູ້ຄິດໄລ່ເລກໄປສູ່ຜູ້ທີ່ຍັງບໍ່ທັນໄດ້ຮູ້ຄິດໄລ່ເລກ, ໂດຍປະຕິບັດຕາມສາມລັກສະນະຄື ລັກສະນະຊາດ, ລັກສະນະວິທະຍາສາດ ແລະ ທັນສະໄໝ ແລະ ລັກສະນະມະຫາຊົນ ຕາມຫ້າຫຼັກມູນການສຶກສາຄື ຄຸນສົມບັດສຶກສາ, ປັນຍາສຶກສາ, ແຮງງານສຶກສາ, ພາລະສຶກສາ ແລະ ສິລະປະສຶກສາ, ໂດຍຕິດພັນກັບສາມຂໍ້ແຂ່ງຂັນ ສອນດີສອນເກັ່ງ, ຕ້ານປາກົດການຫຍໍ້ທໍ້, ສ້າງສິ່ງແວດລ້ອມທີ່ດີໃນໂຮງຮຽນ, ສູນສະຖາບັນການສຶກສາ ແລະ ກິລາ, ໂດຍປະຕິບັດຢືນຢັນສີ່ຈັນຍາບັນຂອງຄູຄື ຈັນຍາບັນຕໍ່ຕົນເອງ, ຈັນຍາບັນຕໍ່ອາຊີບ, ຈັນຍາບັນຕໍ່ການຈັດຕັ້ງ, ຈັນຍາບັນຕໍ່ປະຊາຊົນ ແລະ ຕາມເຈັດໜ້າວຽກຂອງຜູ້ບໍລິຫານການສຶກສາ, ແນໃສ່ເຮັດໃຫ້ສັງຄົມມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຕໍ່ການນຳພາຂອງໂຮງຮຽນ, ກໍຄືການຮຽນການສອນຂອງຄູອາຈານ ທີ່ໄດ້ສຸມໃສ່ສະຕິປັນຍາ, ເຫື່ອແຮງໃນການສ້າງຊັບພະຍາກອນມະນຸດ ໃຫ້ມີຄວາມຮູ້, ຄວາມສາມາດ, ມີທັກສະກ້າວໜ້າ, ເປັນນັກຮຽນທີ່ມີລະບຽບວິໄນທີ່ດີຂອງຄູອາຈານ, ກໍຄືໂຮງຮຽນ, ເປັນລູກທີ່ດີຂອງພໍ່ແມ່, ເປັນພົນລະເມືອງທີ່ດີຂອງສັງຄົມ.